ອນນີ້ກະຜ່ານໄປແລ້ວເດືອນໜຶ່ງ. ມື້ນີ້ກະເປັນມື້ວັນທີ 30 ເດືອນ 9. ກະຢູ່ປະເທດຈີນແມ່ນຈະເປັນວັນຊາດຂອງປະເທດຈີນ, ສະນັ້ນເຂົາເຈົ້າຈະພັກໂຮງຮຽນປະມານທິດໜຶ່ງ ຫຼືວ່າ 10 ມື້. ແລ້ວກະຕອນນີ້ກະຄິດວ່າບໍ່ຮູ້ຊິເຮັດຫຍັງ ເລີຍວ່າຊິກັບລາວ. ກັບລາວຄັ້ງນີ້ກະນັ່ງລົດເມກັບເໝືອນເດີມ. ໄປຂຶ້ນເມທີ່ສະຖານີ ແລ້ວກະເຂົ້າໄປຮາໂນ້ຍ. ມີແຕ່ກະເປົາໃບດຽວ ສະບາຍໆ. ໂອເຄ ດຽວມາເບິ່ງອັນນ່າ ເດີ່ນໂຮງຮຽນ. ເດີ່ນໂຮງຮຽນມີແຕ່ຕົ້ນໄມ້ ຕົ້ນໄມ້ຄ່ອນຂ້າງຫຼາຍ ແລ້ວກະຕອນນີ້ກະຕອນເຊົ້າ ມື້ນີ້ກະຍັງເຂົ້າໂຮງຮຽນຢູ່ ສະນັ້ນກະມີຫຼາຍຄົນກຳລັງໄປຮຽນ. ແຕ່ວ່າຈະຕ້ອງໄປຂຶ້ນລົດເມແມ່ນ 9 ໂມງ. ຕອນນີ້ຍັງມີເວລາເຫຼືອເຟືອຢູ່ ສະນັ້ນກະຂໍຊອກອາຫານເຊົ້າກິນກ່ອນ. ກິນອາຫານເຊົ້າຫຼາຍໆ ຈຶ່ງດີຕໍ່ສຸຂະພາບ. 拿個豆漿啊。這個玉米，有沒有那個濃的豆漿？ 這個就玉米這個。 ກິນອາຫານເຊົ້າທຸກມື້ ຈຶ່ງຈະມີຄຸນນະພາບຕໍ່ຮ່າງກາຍ. ໂອເຄ ຕອນນີ້ກໍມາຮອດອັນນ່າ ສະຖານີລົດເມແລ້ວ. ຕອນນີ້ເຫຼືອເວລາອີກ 20 ນາທີ ກໍຮອດອັນນ່າ ເວລາທີ່ລົດຈະອອກ, ແຕ່ວ່າຕອນນີ້ອາດຈະມີບັນຫາຢູ່ ອາດຈະເວລາເຫຼືອເຟືອ. ກໍມີໝູ່ຄົນໜຶ່ງຊິກັບນຳ ນັ້ນຄືບັກຫວຽດນັ້ນເອງ. ບັກຫວຽດຄົນນັ້ນມັນຢູ່ໃນແລ້ວ ມັນມາກ່ອນ ມາຮອດກ່ອນ. ກໍຄິດວ່າຊິຊອກກິນເຂົ້າເຊົ້າອີກບາດໜຶ່ງ ມັນຍັງບໍ່ອີ່ມເທື່ອເວີຍ. ແຕ່ວ່າຕອນນີ້ຢ້ານບໍ່ທັນແລ້ວ. ຕອນນີ້ມາຮອດບ່ອນທີ່ວ່າຈະຂຶ້ນລົດແລ້ວ ແຕ່ວ່າຍັງບໍ່ເຫັນໝໍຫວຽດເທື່ອ. ກະດຽວຕ້ອງລອງໄປຊອກຫຍັງເບິ່ງວ່າມີຫຍັງເປັນຕາກິນແດ່. ຄິດວ່າໜ້າຈະບໍ່ມີຫຍັງເປັນຕາກິນ. 有什麼東西也可以吃啊？ 這些都是新鮮的呀，保證的做出來的。 ມັນບໍ່ມີຫຍັງເປັນຕາກິນເລີຍ ເລີຍບໍ່ກິນ ບໍ່ກິນແລ້ວ. ພົບໝໍອັນນ່າຫວຽດແລ້ວ ໝໍເຂົ້າໄປເຂົ້າຫ້ອງນ້ຳ. ໂອເຄ ຕອນນີ້ກໍຢູ່ ຂຶ້ນມາໃນລົດແລ້ວ. ສຽງຄ່ອນຂ້າງໜ່ອງ ອາດຈະບໍ່ໄດ້ຍິນຊັດເຈນປານໃດ. ກໍໃຊ້ເວລາຢູ່ປະມານ 8 ຊົ່ວໂມງ ໄປຮອດຫວຽດນາມ. ໜ້າຈະປະມານຕອນຄ້າຍໆແລງປະມານ 4 ໂມງ ຫຼືວ່າ 5 ໂມງຮອດ. ທຳອິດລະແມ່ນຄິດວ່າຊິໄດ້ມາຄົນດຽວ ເພາະວ່າອ້າຍໝໍຫວຽດນີ້ເສືອກຢາກມານຳ. ທຳອິດໝໍຊິໄປອີກເສັ້ນທາງໜຶ່ງ ເພາະວ່າ ມາຮອດ ຈະມາຮອດ 100块，31万100。 31块。 微信，可以微信吗？ 微信、支付宝都行。对。放在这。 200块。 你放在这。500。200。 我也换200。Baby，你不要去碰那个。 手机卡拿一个吗？ 不要。 卡拿一个吗？ 不要。哪里有？ 60万。 60万。 100块31万。 哇哦。 我换200。 Mấy trăm, mấy trăm? 600. 620 nghìn. 200. 200 mà. 200. ໂອເຄ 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 ຕອນນີ້ກໍປ່ຽນເງິນມາຮຽບຮ້ອຍແລ້ວ ປ່ຽນ 200 ຢວນ ໄດ້ມາ 620,000 ດົງ ເພາະວ່າຈະໄປຊື້ຕີລົດແມ່ນປະມານ 500,000 120,000 ກໍຄືກິນ. ຕອນນີ້ກໍມາຮອດດ່ານແລ້ວເນາະ ຊາຍແດນ ຊາຍແດນຈີນຫວຽດນັ້ນເອງ. ຕ້ອງຜ່ານດ່ານກ່ອນ. ແລະ ຕອນນີ້ກໍມາຮອດຊາຍແດນຫວຽດນາມນັ້ນເອງ. ແດດໂຄດຮ້ອນເລີຍເນາະຕອນນີ້ ຮ້ອນຫຼາຍ ຮ້ອນຫຼາຍ. 4 ໂມງ 15. ໂອເຄ ຕອນນີ້ກໍຈະໄດ້ເວລາຂຶ້ນລົດແລ້ວ ເພາະວ່າ 6 ໂມງລົດຈະອອກເດີນທາງ. ກະຊື້ປີ້ວຽງຈັນ ຮ່າໂນ້ຍໄປວຽງຈັນແມ່ນ 500,000 ແຕ່ວ່າຂ້ອຍຈະລົງຢູ່ປາກຊັນ ຕໍ່ໄປຕໍ່ມາກໍເລີຍໄດ້ວ່າລາຄາ 450,000. ທີນີ້ກໍໄປເລາະກິນ ໄດ້ກິນອັນນ່າ ໄຂ່ລູກສາມໜ່ວຍ ລົດຊາດກໍໂອເຄຢູ່. ໂອເຄ ຕອນນີ້ກໍຢູ່ໃນ ຕອນນີ້ກໍ ນີ້ຄືສະພາບລົດ. ສ່ວນຫຼາຍມີແຕ່ເຄື່ອງ ບໍ່ມີຄົນ. ແລະ ຕອນນີ້ກໍຈະປະມານ ກໍຈະຮອດ 6 ໂມງເຄິ່ງແລ້ວ ລົດຍັງບໍ່ອອກເທື່ອ. ຕາມປີ້ລະແມ່ນ 6 ໂມງ ແມ່ນອອກລົດ ແຕ່ວ່າບໍ່ເຂົ້າໃຈເໝືອນກັນ ຍັງບໍ່ອອກເທື່ອ. ດຽວໃກ້ຊິອອກແລ້ວ ທີ່ແບບບໍ່ແນ່ໃຈ. ລົດເມໄປວຽງຈັນ ອອກມື້ ທຸກມື້ເລີຍ ທຸກມື້ ມີທຸກມື້ເລີຍ ອອກມື້ລະສອງສາມຄັນ ສີ່ຄັນ. ຕອນນີ້ບໍ່ຮູ້ວ່າຮອດໃສເລີຍຕອນນີ້ ຄືແວ່ກິນເຂົ້າຢູ່ ສັ່ງເຝີມາກິນ. ໂອເຄ ສະບາຍດີຕອນເຊົ້າ. ຕອນນີ້ກໍມາຮອດຊາຍແດນຮຽບຮ້ອຍແລ້ວ. ຊາຍແດນລາວຫວຽດນັ້ນເອງ. ແລະ ຕອນນີ້ກຳລັງຢູ່ທີ່ຊາຍແດນຂອງຫວຽດນາມ. ນັ້ນຄືຊາຍແດນເກົ້າແຈ່ວນັ້ນເອງ ຊາຍແດນເກົ້າແຈ່ວ. ຕອນນີ້ຄິດວ່າຊິອອກໄປນອກ ອອກໄປຊອກເລາະກິນອາຫານເຊົ້າ. ຄາດວ່າຕອນນີ້ ອາກາດຕອນນີ້ໜ້າຈະໜາວຂະໜາດເລີຍ. 3 triệu kíp, 8 triệu Việt đấy bạn ạ. Ôi giời ơi, Hoàng, vay Hoàng tí không? Vay con tôm má đấy. ຕອນນີ້ອາກາດຄ່ອນຂ້າງໜາວ. ຕອນນີ້ບໍ່ຮູ້ວ່າເຈົ້າກຳລັງເຮັດຫຍັງຢູ່. ໜ້າຈະແມ່ນລໍຖ້າໃຫ້ພະນັກງານ ຫຼືວ່າອາດຈະລໍຖ້າໃຫ້ເຈົ້າໜ້າທີ່ເຂົ້າການ ແລ້ວກໍຈັບພາສປອດ ໜ້າຈະປະມານພາສາຫວຽດນາມ. ຊາຫວຽດ ລົດຊາດໂອເຄຢູ່ເດ້. ຕ້ອງຂຶ້ນໄປລົດກ່ອນ ເພາະວ່າມັນໜາວ. ໜາວເວີຍ. ໂອ້ ດຽວຈັກໜ້ອຍກໍຈະຕ້ອງໄດ້ລົງລົດໄປເອົາພາສປອດ. ຕອນນີ້ກໍກຳລັງອອກມາເພື່ອທີ່ຈະໄປເອົາພາສປອດ. ອາກາດໜາວ ໜາວແຮງຕອນນີ້ ເພາະວ່າມັນຕອນເຊົ້າ ຕອນເຊົ້າມັນຈະໜາວຕະຫຼອດ ເພາະວ່າຊາຍແດນມັນຕັ້ງຢູ່ເທິງພູນະ. ສະນັ້ນຕອນເຊົ້ານີ້ຈະໜາວ ໜາວຫຼາຍ. ແລະຕອນນີ້ແມ່ນຄົນກຳລັງຫຸ້ມລົດລາມໂບກິນີຢູ່. ພົບລົດລາມໂບກິນີຄັນໜຶ່ງ. ລົດລາມໂບກິນີຕົວນີ້ມີປ້າຍເປັນປ້າຍລາວ ກຳລັງຈະສົ່ງໄປຫວຽດອີກ. ຕອນນີ້ບໍ່ຮູ້ສຶກຫຍັງ ຮູ້ສຶກໜາວ ໜາວແຮງຕອນນີ້ ອາກາດໂຄດໜາວເລີຍ. ໃນທີ່ສຸດກໍໄດ້ພາສປອດມາຮຽບຮ້ອຍ ແລະຕອນນີ້ກໍຄືຍ່າງໄປຝັ່ງລາວ ຝັ່ງລາວກໍຢູ່ຝັ່ງນັ້ນນັ້ນເອງ. ລົດຫຼາຍຂະໜາດເລີຍ ເຈົ້າຂົນສົ່ງຫຍັງວະ ບໍ່ຮູ້ເລື່ອງ ສັບສົນວຸ່ນວາຍຂະໜາດເລີຍ. ຄົນຫຼາຍ ລົດຫຼາຍ ອາກາດກໍໜາວ ມັນຈະໜາວທຸກມື້ອາກາດ ເພາະວ່າມັນຢູ່ເທິງພູ ໜາວສຳລັບຕອນເຊົ້າ ຕອນເຊົ້າຈະໜາວເປັນພິເສດ. ໂອເຄ ເຂົ້າມາຮອດຊາຍແດນລາວມີແດດ. ຕອນນີ້ເຂົ້າມາໃນນີ້ກໍເຂົ້າມາຮອດແຜ່ນດິນລາວແລ້ວ. ຕອນນີ້ມັນມີແດດເວີຍ ຮູ້ສຶກວ່າມີແດດ ຮູ້ສຶກວ່າໂຄດອຸ່ນເລີຍ.